ຳເຕືອນ, ວິດີໂອຕໍ່ໄປນີ້ສ້າງຂຶ້ນມາເພື່ອອັບເດດຂ່າວສານເທົ່ານັ້ນ. ຜູ້ຜະລິດບໍ່ໄດ້ມີເຈດຕະນາໃນແງ່ມຸມດ້ານລົບແຕ່ຢ່າງໃດ. ກະລຸນາໃຊ້ວິຈາລະນະຍານໃນການຮັບຊົມ. ຈາກເຫດການປີ 2018 ເຮັດໃຫ້ສະຖານທີ່ນີ້ເປັນທີ່ຮູ້ຈັກຂອງຄົນລາວທົ່ວປະເທດ ແລະກະຕ່າງປະເທດກໍເຊັ່ນກັນ. ນີ້ຄືສະຖານທີ່ທີ່ເອີ່ຍເຖິງເມື່ອໃດທຸກຄົນລ້ວນໃຫ້ຄວາມສົນໃຈ ແລະ ສົງໄສໄປຕາມໆກັນ. ທັງໝົດທີ່ເວົ້າມານີ້ຄືເມືອງສະໜາມໄຊ ແຂວງອັດຕະປື. ຕອນນີ້ກາຍເປັນຕຳນານໄປແລ້ວເນາະ. ສະບາຍດີທຸກຄົນເນາະ. ໂອເຄ ສະບາຍດີທຸກຄົນ. ມື້ນີ້ປາຍເຊີໂວຢູ່ທີ່ອັດຕະປືເຊັ່ນເຄີຍເນາະ ກັບມື້ນີ້ມີໂຊເຟີມາເນາະ ເພາະວ່າເພິ່ນຊ່ຽວຊານໃນການຂັບລົດຈັກເນາະ ເຮົາກໍເລີຍວ່າຫາເພິ່ນມານຳມື້ໜຶ່ງເນາະ. ແລ້ວມື້ນີ້ຫັ້ນ ຄິດວ່າຫຼາຍຄົນກໍໜ້າຈະສົງໄສເນາະວ່າ ສະໜາມໄຊໃນມື້ນີ້ນີ້ ມີຫຍັງປ່ຽນແປງໄປແດ່ແລ້ວ ແລ້ວກໍເປັນແນວໃດແລ້ວໃນປັດຈຸບັນນີ້ເນາະ. ແລະ ມື້ນີ້ປາຍເຊີໂວອາສາພາທຸກຄົນໄປຮັບຊົມ ໄປເບິ່ງວ່າສະໜາມໄຊ ເມືອງສະໜາມໄຊ ແຂວງອັດຕະປືນີ້ ຈາກວັນນັ້ນຈົນຮອດມື້ນີ້ນະ ເປັນແນວໃດແລ້ວເນາະ. ດຽວເຮົາໄປເບິ່ງນຳກັນມື້ນີ້. ເສັ້ນທາງກໍຕາມທີ່ເຫັນເລີຍເນາະ ເພາະວ່າເປັນທາງແດງ ທາງດິນແດງ ຄ່ອນຂ້າງຂີ້ຝຸ່ນ ເຮົາກໍເລີຍນຸ່ງເຄື່ອງແບບໜາແໜ້ນມາເນາະ ມື້ນີ້ເນາະ. ນີ້ ຈາກເພິ່ນນີ້ ແລ້ວກໍ ແຕ່ວ່າປັດຈຸບັນນີ້ເພິ່ນກຳລັງເຮັດທາງຢູ່ເນາະ ໜ້າຈະບໍ່ດົນ ໜ້າຈະໄດ້ຂີ່ລົດເທິງເສັ້ນທາງຢາງ. ໂອເຄ ໄປນຳກັນ. 40 ກິໂລກັບການເດີນທາງຈາກເມືອງສາມັກຄີໄຊສູ່ເມືອງສະໜາມໄຊເນາະ ໃຊ້ເວລາປະມານ 1 ຊົ່ວໂມງເຄິ່ງ ກັບເສັ້ນທາງທີ່ຖືກປົກຄຸມໄປດ້ວຍຝຸ່ນໄງ່. ແຕ່ວ່າອີກບໍ່ດົນນີ້ ທາງສີແດງຈະກາຍເປັນທາງສີດຳແລ້ວແຫຼະ ຄິດວ່າໄດ໋ ເພາະວ່າຕະຫຼອດເສັ້ນທາງນະ ແມ່ນມີການກໍ່ສ້າງເປັນໄລຍະໆເລີຍ. ຫຼັງຈາກທີ່ເຮົາຂີ່ລົດຈັກມາໄດ້ປະມານ 15 ຫາ 20 ກິໂລນີ້ແຫຼະ ຖືວ່າສັງເກດເຫັນວ່າຂົວນ້ອຍນີ້ມີຫຼາຍຂະໜາດເລີຍ. ນັ້ນໝາຍຄວາມວ່າມີສາຍນ້ຳນ້ອຍໆຜ່ານທາງນີ້ຫຼາຍເນາະ. ຄືຫຼັງຈາກທີ່ເຮົາຫາປ້ຳມານານເນາະ ໜ້າຈະບໍ່ມີປ້ຳເນາະ ປ້ຳນ້ຳມັນໃຫຍ່ຫັ້ນນະ ເພາະວ່າຜ່ານມາໜຶ່ງປ້ຳແລ້ວ ເພິ່ນປິດ ແລ້ວມື້ນີ້ມາພໍດີມາເຈີປ້ຳນ້ອຍນີ້ ເພາະວ່ານ້ຳມັນເຫຼືອ 2 ຂີດ ໂຕນີ້ ຖ້າວ່າຂັບໄປເລີຍນີ້ໜ້າຈະບໍ່ຮອດສະໜາມໄຊເນາະ. ນີ້ເປັນຄັ້ງແລກເນາະ ກັບການໃສ່ນ້ຳມັນທີ່ວ່າບໍ່ເຫັນຈຳນວນລິດນ້ຳມັນ ແລ້ວກະບໍ່ເຫັນຈຳນວນເງິນຢູ່ໃນໜ້າບັດເນາະ ຖືວ່າກະບໍ່ຮູ້ວ່າມັນຊິໄດ້ຈັກລິດຈັກຫຍັງ ແຕ່ກະພໍຮັບໄດ້ ເພາະວ່າມັນຢູ່ເຂດນອກຊີ້ນະ ປ້ຳໃຫຍ່ກະບໍ່ມີແລ້ວ ກະຈຳເປັນຕ້ອງໃຊ້. ຕອນນີ້ເຮົາຢູ່ແຄມເຊເນາະ ນ້ຳເຊກອງ ແຕ່ວ່າເບິ່ງນີ້ຮ້ານອາຫານໂຄດຫຼາຍເລີຍ ແຕ່ວ່າເຂົ້າມາແລ້ວຮູ້ສຶກວ່າເປັນອີກບັນຍາກາດໜຶ່ງກັບເສັ້ນທາງມາເມື່ອກີ້ນີ້. ນີ້ເດ້ ເຮົາເດີນນີ້ກໍໄດ້ ຈອດເດີນນີ້ກໍ. ຄືຕອນນີ້ເຮົາມາຮອດເມືອງສະໜາມໄຊເປັນທີ່ຮຽບຮ້ອຍແລ້ວ ໜ້າຈະເປັນເທດສະບານເມືອງສະໜາມໄຊເນາະ ແຕ່ວ່າຕອນນີ້ເຮົາເຂົ້າມາໃນແຄມແມ່ນ້ຳເຊກອງ ບັນຍາກາດຖືວ່າດີພໍສົມຄວນ. ຄືຊ່ວງປະມານເດືອນ 11 ເມື່ອກີ້ເພິ່ນໜ້າຈະມີບຸນຊ່ວງເຮືອນີ້ແຫຼະ ແຕ່ເຮົາບໍ່ໄດ້ມາ. ຈັກໜ່ອຍເຮົາຊິພາທຸກຄົນເຂົ້າໄປເທດສະບານເມືອງເລີຍ ແລ້ວກໍໄປຖ່າຍເບິ່ງຕົວເມືອງ ແບບວ່າເທດສະບານເມືອງ ອີຫຍັງ ຫ້ອງລາຫ້ອງການບໍ່ ໂຮງໝໍ ໂຮງຮຽນຫຍັງຊີ້ນະ. ດຽວເຮົາເບິ່ງນຳກັນເນາະ ຈັກໜ່ອຍ. ຕ້ອງອອກໂຕກ່ອນເລີຍວ່າ ຄືເຮົາມານີ້ ເຮົາບໍ່ຮູ້ເລີຍວ່າເສັ້ນທາງມັນຊິໄປທາງໃດ ກໍຄືເຮົາເຄີຍມາແຕ່ເທື່ອດຽວ ແລ້ວກໍມານຳຄົນອື່ນນະ ບໍ່ໄດ້ຂັບມາເອງ. ແຕ່ວ່າມາຮອດນີ້ໄດ້ກໍຄືເພິ່ງ GPS ແລ້ວກໍແມັບຢ່າງດຽວ ແຜນທີ່ຢ່າງດຽວເນາະ. ສະໜາມໄຊນີ້ເປັນເມືອງໜຶ່ງຂອງແຂວງອັດຕະປືໄດ໋ ເຊິ່ງເປັນແຂວງພາກໃຕ້ສຸດຂອງລາວເລີຍແຫຼະ. ຕົວເມືອງຖືກອ້ອມຮອບໄປດ້ວຍທຳມະຊາດທີ່ອຸດົມສົມບູນ ເຊິ່ງວ່າມີຜາຕັ້ງເດັ່ນແຖບເມືອງເລີຍ. ຕອນນີ້ເຮົາຢູ່ທີ່ຕະຫຼາດຫຍັງນະ ຕະຫຼາດເມືອງສະໜາມໄຊ. ຕອນນີ້ເຮົາຢູ່ໂຊນເພິ່ນຂາຍຜັກ ຂາຍຜັກສົດຈັ່ງຊີ້. ກໍຊິຄ້າຍໆກັບຕະຫຼາດທົ່ວໆໄປເນາະ ແຕ່ວ່າມື້ນີ້ເຮົາຢູ່ທີ່ສະໜາມໄຊນັ້ນເອງ. ຕອນນີ້ເຂົ້າມາໃນບໍລິເວນທີ່ໜ້າຈະເປັນຕົວເມືອງຂອງເມືອງສະໜາມໄຊເນາະ ເຊິ່ງໜ້າຈະເປັນເທດສະບານເມືອງ. ຕອນນີ້ເຮົາເດີນທາງອອກມາຈາກຕົວເມືອງແລ້ວເນາະ ທີ່ວ່າເປັນເທດສະບານເມືອງນະ ແລ້ວກໍເດີນທາງມາສູ່ບ່ອນທີ່ຫຼາຍໆຄົນໜ້າຈະຢາກເຫັນເນາະ ໃນການເດີນທາງຄັ້ງນີ້. ຄືຕອນນີ້ເຮົາມາຮອດບ້ານຈັດສັນແລ້ວເນາະທຸກຄົນ. ເຊິ່ງບ້ານຈັດສັນນີ້ເພິ່ນຈັດສັນໄວ້ສຳລັບຄອບຄົວທີ່ປະສົບໄພໃນປີ 2018 ເນາະ. ຖືວ່າທັງເບິດນີ້ເພິ່ນຫາກະເຮັດແລ້ວໃນປະມານທ້າຍເດືອນ 11 ເມື່ອກີ້ນີ້ແຫຼະເນາະ ຕາມທີ່ເຫັນເພິ່ນໂພສລົງໃນເຟສບຸກເນາະ. ແລະ ມື້ນີ້ຕາມຂໍ້ມູນທີ່ເຮົາຫາມາໄດ້ນີ້ ກໍຄືເຮືອນກໍ່ສ້າງທັງເບິດນີ້ມີ 802 ຫຼັງ ເຊິ່ງວ່າໃນນີ້ຫັ້ນເປັນທຶນການຊ່ວຍເຫຼືອຈາກລັດຖະບານຍີ່ປຸ່ນແມ່ນ 66 ຫຼັງ ແລະ ລັດຖະບານໄທນີ້ 45 ຫຼັງນະ. ນອກນັ້ນເຫຼືອ 700 ຫຼັງນີ້ແມ່ນທຶນຈາກໂຄງການເຊປຽນເຊນ້ຳນ້ອຍນະ. ເຊິ່ງວ່າອອກຈາກຕົວເມືອງມາບໍ່ໄກເນາະ ປະມານ 5 ກິໂລເນາະ. ເຮືອນທັງໝົດນີ້ແບ່ງອອກເປັນສີ່ປະເພດເຮືອນທີ່ເພິ່ນໄດ້ສ້າງຂຶ້ນມາທັງເບິດນີ້ເນາະ. ປະເພດທີໜຶ່ງກໍຄືເຮືອນກໍ່ສ້າງສອງຊັ້ນ ກໍຄືເຮືອນກໍ່ຊີມັງເປັນສອງຊັ້ນຫັ້ນແຫຼະເນາະ. ແລ້ວກໍເຮືອນກໍ່ຊັ້ນລຸ່ມ ແລ້ວກໍຊັ້ນເທິງເປັນໄມ້ເນາະ. ປະເພດທີສາມແມ່ນເຮືອນກໍ່ຊັ້ນດຽວ ກໍຄືເຮືອນວິນລາທົ່ວໄປເນາະ. ປະເພດທີສີ່ນີ້ ເຮືອນທີ່ມີກ້ອງຕາລ່າງເນາະ. ເຮົາກຳລັງເດີນທາງອອກຈາກບ້ານຈັດສັນ ຕອນນີ້ມຸ່ງໜ້າໄປສູ່ໝູ່ບ້ານທີ່ຕອນນີ້ກາຍເປັນຕຳນານໄປແລ້ວເນາະ. ເຊິ່ງວ່າການເດີນທາງຈາກບ້ານຈັດສັນໄປນີ້ ຈາກທີ່ເຮົາເສີດເບິ່ງໃນແຜນທີ່ເນາະ ມີໄລຍະທາງປະມານ 10 ປາຍກິໂລເນາະ. ຕອນນີ້ເຮົາກຳລັງເດີນທາງໄປດ້ວຍເສັ້ນທາງຄືເກົ່າ ເສັ້ນທາງແດງຄືເກົ່າເນາະ. ສະບາຍດີ ສະບາຍດີ. ຂໍຖາມທາງໄປທະຫານແຊຜ້າແດ່ ໄປທາງໃດ? ເຂົ້ານີ້ບໍ່? ໂຕນີ້ໄປທາງໃດ? ໄປໃສນີ້ໂຕນີ້? ຫຶ? ໂອ້ ແຊຜ້າໄປທາງນີ້ເນາະ. ຂອບໃຈຫຼາຍໆເດີ. ໄປ. ຫຼັງຈາກເຮົາເດີນທາງປະມານ 20 ນາທີເນາະ ຕອນນີ້ເຮົາມາຮອດເຂດທີ່ປະສົບເນາະ ປະສົບໄພ. ຕ້ອງຂໍອະນຸຍາດເດີ ຂໍອະນຸຍາດທາງເຈົ້າຂອງເຮືອນ ແລ້ວກະເຈົ້າຂອງສະຖານທີ່ເນາະ ມາຖ່າຍມື້ນີ້ ບໍ່ໄດ້ມີເຈດຕະນາທີ່ວ່າຊ້ຳເຕີມຫຼືຈັ່ງໃດເນາະ ເປັນການກະຈາຍຂ່າວສານໃຫ້ຜູ້ຄົນທີ່ວ່າຖ້າເບິ່ງ ແລ້ວກະຖ້າແບບວ່າຕິດຕາມສະພາບເນາະ. ອັນນີ້ແມ່ນພາບໂດຍລວມຢູ່ບ່ອນນີ້ເນາະ ຖືວ່າກາຍເປັນປ່າທີ່ຮົກຕຶບເນາະ. ຈາກປ້າຍຊື່ບ້ານທີ່ບອກໄວ້ ນີ້ແມ່ນບ້ານຫີນລາດ ບ້ານໜຶ່ງທີ່ເປັນບ້ານປະສົບໄພຈາກເຫດການສັນເຂື່ອນແຕກໃນປີ 2018. ເຮືອນທີ່ບໍ່ມີຄົນຢູ່, ວັດທີ່ບໍ່ມີພະຈຳສິນ, ເຫຼືອພຽງປ້າຍຊື່ບ້ານທີ່ຍັງຄົງຊື່ໄວ້ ແລະກະກົກພ້າວທີ່ຕັ້ງສະຫງ່າກາງໝູ່ບ້ານ.